ເອົາ ສະບາຍດີ. ມື້ນີ້ກະມີໂອກາດໜ້ອຍໜຶ່ງເນາະ ເພາະວ່າມັນໜາວ ຢາກແລກປ່ຽນຄຳຄິດຄຳເຫັນ ກ່ຽວກັບເລື່ອງການຄົ້ນຄວ້າ ໂດຍສະເພາະແມ່ນວິທີ ຄັນຊິເວົ້າເຮັດ sizing ກ່ຽວກັບເລື່ອງ feeder ຂອງ medium voltage ເນາະ ເຮົາຈະ sizing ແນວໃດ ແລະ ເຮັດແນວໃດເຮົາຈະແກ້ໄຂບັນຫາ ໂດຍສະເພາະແມ່ນຫຼາຍປະເທດມ່ວນຢູ່ນັ້ນເນາະ. ອັນນີ້ເວົ້າປະຫວັດຂອງປະສົບການທີ່ເຂົາເຈົ້າແກ້ໄຂບັນຫາຢູ່ເກເບັກນີ້ ຢູ່ການາດານີ້ ໂດຍສະເພາະແມ່ນ feeder ທີ່ວ່າ medium voltage ຫັ້ນນະ ທີ່ວ່າມັນຢາກຍາວແດ່ ແບບວ່າມັນກາຍ standard ຂອງມັນວ່າຊັ້ນເຖາະໄປ. ໂດຍສະເພາະມັນ standard ມັນຂອງແຕ່ລະປະເທດມັນກະບໍ່ຕ່າງຫຍັງກັນ ມັນກະຄືກັນໝົດຫັ້ນແຫຼະ. ຄັນຊິເວົ້າຢູ່ການາດາມັນກະ 25 kV ເນາະ ສ່ວນຫຼາຍແມ່ນ distribution network ຂອງເຂົາ. ກະເວົ້າເລື່ອງປະເທດລາວເຮົານີ້ກະ 22 kV ແລ້ວຢູ່ເອເຊຍເຮົາໂດຍສະເພາະແມ່ນມາຈາກ system ຢູໂຣບຫັ້ນ 50 hertz ເລື່ອງ frequency ສຳລັບການາດາແມ່ນ 60 hertz ເນາະ ໂດຍສະເພາະ North America ລະ ໂດຍສະເພາະຢູໂຣບເຂົາໃຊ້ 50 hertz. ໂທດ ມັນໜາວໜ້ອຍໜຶ່ງ. ມື້ນີ້ຢາກມາເວົ້າເລື່ອງ sizing ເວົ້າແທ້ໆວ່າເຮັດແນວໃດເພື່ອໃຫ້ເຮົາສາມາດແກ້ໄຂບັນຫາ ໂດຍສະເພາະແມ່ນ feeder ທີ່ວ່າມັນຍາວຫັ້ນນະ ອອກຈາກສະຖານີ high voltage medium voltage ເນາະ ມັນກະມີຫຼາຍທີ່ວ່າແຕກຕ່າງກັນໜ້ອຍໜຶ່ງ ໂດຍສະເພາະແມ່ນ high voltage ກະ 230 ບໍ ຫຼືວ່າ 120 ບໍ ຫຼືວ່າ 115 kV ບໍ ແລ້ວກະເລື່ອງ medium voltage ອາດຈະແມ່ນ 25 kV ບໍ ຫຼືວ່າ 22 kV. ເລື່ອງການຄິດໄລ່ມັນບໍ່ມີຫຍັງແຕກຕ່າງກັນດອກ. ຂໍ້ທີ່ສຳຄັນທີ່ສຸດທີ່ເຮົາຈະແກ້ໄຂກະ ເຮົາຈະມີສ່ວນຫຼາຍມັນ ຄັນເວົ້າເຖິງເລື່ອງ feeder ເນາະ ກະເລື່ອງ distribution network ນີ້ ຄັນເຮົາ network ເຮົາມັນດີວ່າຊັ້ນເຖາະ ມີ efficiency ສູງ ກະແນ່ນອນ ການສູນເສຍມັນໜ້ອຍລົງ ຖືກຕາມ standard. ເມື່ອການສູນເສຍມັນໜ້ອຍລົງ ແນ່ນອນ ກະຄືທີ່ເຮັດຜ່ານມາຢູ່ປະເທດຫວຽດນາມວ່າຊັ້ນເຖາະໄປ ແຕ່ສະໄໝພຸ້ນ ແຕ່ 93 96 ຫາ 2000 ພຸ້ນ ເພິ່ນເຮັດ rehabilitation network ຂອງເພິ່ນຫັ້ນ high voltage medium voltage ຕົວເອງກະຮຽນມາຈາກຫັ້ນແຫຼະ ແລ້ວກະມີວຽກທີ່ໄດ້ສຶກສາ ແລ້ວກະຢູ່ການາດາກະໄດ້ສຶກສາ ວ່າເຮັດແນວໃດເພື່ອຢາກໃຫ້ ໜຶ່ງ ກະເພື່ອຢາກໃຫ້ feeder ທີ່ວ່າມັນຍາວຫັ້ນນະ ຄັນຊິເວົ້າໂດຍສະເພາະແມ່ນ ຄັນຊິເວົ້າ standard ມັນສ່ວນຫຼາຍມັນ feeder medium voltage ມັນ 22 ຫຼື 25 kV ນີ້ມັນຈະໝ່ອງ 20 30 ເນາະ. ແຕ່ບາງເທື່ອເຮົາກະປະຕິເສດບໍ່ໄດ້ ເພາະວ່າບາງປະເທດທີ່ວ່າ substation ມັນບໍ່ພຽງພໍ ແລ້ວເຮົາຈຳເປັນຕ້ອງໃຫ້ມີ feeder ມັນເຖິງ 60 80 100 120 ກິໂລແມັດ ມັນຢາກຍາວໜ້ອຍໜຶ່ງ ຍາວໜ້ອຍໜຶ່ງ. ແລ້ວກະຄັນມັນຍາວຫຼາຍກະແນ່ນອນມັນມີສອງ parameter ທີ່ເຮົາຕ້ອງຖືເປັນສິ່ງທີ່ຕ້ອງແກ້ໄຂ ກະໜຶ່ງກະແມ່ນວ່າເລື່ອງ voltage ເນາະ ສອງກະເລື່ອງ ໂດຍສະເພາະແມ່ນເລື່ອງ short circuit ຍາວເທົ່າໃດ ແນ່ນອນ short circuit ມັນຈະຕ່ຳລົງ. ເມື່ອ short circuit ມັນຕ່ຳລົງ ການເອົາໂຮງຈັກໂຮງງານຂະໜາດນ້ອຍ ໂດຍສະເພາະປະເທດທີ່ກຳລັງພັດທະນາຂະໜາດນ້ອຍ ແບບວ່າ feeder ໜຶ່ງມັນສ່ວນຫຼາຍມັນຈະສາມາດ support ໄດ້ນະ medium voltage ນະ 22 kV ສູງສຸດກະ 10 MVA ເນາະ. ອັນນີ້ເວົ້າເຮົາເຮັດດີສຸດເດ້ນະ 25 ກິໂລໂວນກະປະມານ 10 ປາຍນີ້ລະ 15 ນີ້ເນາະ ໄລຍະ 20 30 ກິໂລແມັດ. ເຂົາຈະເຮັດແບບຊີ້ ອີງໃສ່ເລື່ອງ sizing ຄັນຊິເວົ້າເລື່ອງ ເຄເບິນຂອງມັນ ແມ່ນໂດຍສະເພາະແມ່ນເຄເບິນກໍຢູ່ ເຂົາຮ້ອງ RU ນັ້ນຢູ່ເທິງຟ້າເນາະ ໃສ່ອັນນ່າເສົາໄຟຟ້າໄປ. ເອົາ ເຮົາມາເບິ່ງສະພາບ ເຮົາຊິແກ້ໄຂແນວໃດ. ຍົກຕົວຢ່າງວ່າ ໂດຍສະເພາະກໍແມ່ນເລື່ອງໄຫຼ ກ່ຽວກັບການແກ້ໄຂບັນຫາ. ອັນນີ້ຈະເອົາຕົວຢ່າງຕົວໜຶ່ງທີ່ວ່າມັນຈະມີຢູ່ຫຼາຍປະເທດດອກ ອັນນ່າ ກໍຕົວຢ່າງຕົວນີ້ເຂົາກໍໄດ້ເຮັດຮອດ Master Degree ກັບ PhD Degree ເນາະ ແມ່ນເຮັດແນວໃດເພື່ອຈະ ອັນນ່າ ສາມາດ ອັນນ່າ ແກ້ໄຂບັນຫາ ຫຼືວ່າສາມາດ supply energy ໃຫ້ ອັນ medium voltage ຂະໜາດກາງຫັ້ນໃຫ້ໄດ້ໄກ ຫຼືວ່າ ອັນນ່າ feeder ເກົ່າໆ ທີ່ວ່າມັນມີ existing ແລ້ວ ເຮົາເອົາໂຮງຈັກໂຮງງານຫຍັງມາໃສ່ເນາະ ລະມັນຈະເຮັດໃຫ້ມີບັນຫາ ແບບວ່າບາງສິ່ງມັນກໍເປັນໄປເກືອບບໍ່ໄດ້ພຸ້ນລະ ເຮັດບໍ່ໄດ້ພຸ້ນລະ. ເອົາ ອັນນີ້ມາເວົ້າເຖິງເລື່ອງຕົວຢ່າງຕົວນີ້ແມ່ນວ່າມີ substation ຕົວໜຶ່ງ ແມ່ນ substation A ຊະ ແມ່ນ 230 ຫາ 25 kV 230 kV ຫາ 25 kV ຫຼື 22 kV ໃນກໍລະນີຂອງປະເທດລາວ ໂດຍສະເພາະແມ່ນຂອງ RC ຫຼື system ຝຣັ່ງເນາະ. ເພື່ອແກ້ໄຂບັນຫານີ້ແນ່ນອນເຮົາກໍຕ້ອງຮູ້ເຖິງເລື່ອງ network ຈາກ substation ໃຫຍ່ ໂຕ high voltage ຫາ medium voltage ແລ້ວເຮົາກໍຕ້ອງຮູ້ອີກວ່າ capacity ຂອງ transformer ທີ່ວ່າ supply ຫັ້ນນະ feeder ຫັ້ນນະ ມັນໃຫຍ່ເທົ່າໃດ. ຍົກຕົວຢ່າງໃນໂຄງການຕົວນີ້ຊິເວົ້າແບບລວມໆໄປ ເອົາ 230 ຫາ 22 ຫຼືວ່າຫາ 25 ແຕ່ວ່າ main transformer ແມ່ນ ອັນນ່າ 50 MV. ຈະເບິ່ງວ່າໄລ່ເລື່ອງ short circuit ອີງຕາມສາຍ sizing ຂອງສາຍ ຂະໜາດໃຫຍ່ຂອງສາຍ ແລະກະຄວາມຍາວຂອງສາຍເນາະ. ເມື່ອມາເບິ່ງຕົວນີ້ກໍແນ່ນອນກະລົງເລິກ ກະຈະເວົ້າແບບລວມໆໄປ ທິດສະດີ ແຕ່ຕາມທຳມະດາມັນກໍມີການຄິດໄລ່ທີ່ວ່າໄດ້ຄິດໄລ່ລຽບຮ້ອຍແລ້ວ. ຍົກຕົວຢ່າງມີ feeder ຕົວໜຶ່ງ 25 kV ເມື່ອເຮົາມີ transformer 50 MVA ເນາະ ໃນອັນນ່າ ເບື້ອງຂອງ medium voltage ແນ່ນອນເຮົາກໍມີພະລັງງານປະມານ 1155 M ເນາະ. ອັນນີ້ມັນ nominal ອັນຂອງອັນນ່າ ອັນ current ໃນ 25 kV. ແລ້ວເຮົາມາເບິ່ງ short circuit ຂອງມັນ short circuit ຂອງມັນກະອອກຈາກ transformer ເຮົາກະຕ້ອງເວົ້າເຖິງເລື່ອງເລກຊະໄປ ກະແນ່ນອນເຮົາກະຕ້ອງມາໄລ່ວ່າ ຄິດວ່າ typical assumption ຍົກຕົວຢ່າງ ອັນນ່າ impedance ຂອງ transformer 10% ກະແນ່ນອນ ອັນນ່າ ເຮົາຈະໄດ້ປະມານ 11,550 M. ອັນນີ້ເວົ້າໂດຍລວມແມ່ນ symmetrical RMS ເນາະ ຜູ້ໃດຮຽນໄຟຟ້າກໍເຂົ້າໃຈ ແມ່ນ short circuit symmetrical RMS ໄດ້ປະມານ 11.6 kA. ເຮົາມາເບິ່ງ short circuit ຕົວນີ້ນີ້ ອີງຕາມ impedance ຂອງ transformer ອາດຈະແມ່ນ 8 ແມ່ນ standard 8 10 ບໍ 12 ເນາະ. ເມື່ອຕົວ 8 ກໍແນ່ນອນ ເມື່ອ impedance ຂອງ transformer ມັນລົງ ກໍແນ່ນອນ short circuit ຢູ່ຝ່າຍອັນນ່າ 25 kV ມັນອາດຈະແມ່ນ 14.4 kA ເນາະ ແລະ 10% ມັນຈະໃຫ້ 11.6 kA ແລະ 12% ມັນຈະຫຼຸດລົງ 9.6 kA. ແລະເມື່ອເຮົາຮູ້ຕົວນີ້ແລ້ວ ກໍແນ່ນອນເຮົາຈະຮູ້ວ່າ power ຂອງ short circuit ຢູ່ເບື້ອງ secondary ກໍເຮົາກໍ ນີ້ມັນເລື່ອງການຄິດໄລ່ເນາະ ເຮົາຈະໄດ້ປະມານ 500 MV ບ່ອນເລີ່ມຕົ້ນຂອງ feeder 25 kV. ຈຸດປະສົງກໍແປວ່າຫຍັງ? ເມື່ອເຮົາເຫັນ ພາວເວີຂອງອັນນ່າ short circuit ເບື້ອງ medium voltage ມັນສູງຂຶ້ນກັນ ມັນຂຶ້ນກັນກັບອັນນັ້ນເດ້ ມັນຂຶ້ນກັບອັນນ່າ impedance ຂອງ transformer ແລ້ວກະ capacity ຂອງ transformer ເນາະ. ໃນກໍລະນີນີ້ແມ່ນ 50 MVA. ບັດນີ້ເຮົາກໍຕ້ອງມາຊອກອີກ ເຮົາຢາກຮູ້ວ່າຈຸດປະສົງຈະຊອກວ່າ ໂອ້ ໃນໄລຍະ 10 ກິໂລແມັດ 20 ກິໂລແມັດ 30 ກິໂລແມັດ 40 ຈົນຮອດ 100 ກິໂລແມັດເນາະ ໃນບາງກໍລະນີຂອງບາງປະເທດ. ເຮົາເອົາຕົວຢ່າງຕົວນີ້ຊະ ຕົວຢ່າງຕົວນີ້ກໍແປວ່າ ເຮົາມາເອົາຕົວນະ ເຮົາຕ້ອງຮູ້ອີກວ່າມັນເບື້ອງຂອງ high voltage ນະ 230 ຫັ້ນນະ ມັນແມ່ນ strong network ບໍ່ ຫຼືວ່າມັນແມ່ນ weak network ເນາະ. Strong network ກໍແປວ່າເບື້ອງ 230 ນີ້ແມ່ນ power short circuit ຫັ້ນນະ apparent ຫັ້ນນະ short circuit ມັນຈະສູງ. ແຕ່ໃນກໍລະນີຂອງຫຼາຍປະເທດ ແມ່ນກໍລະນີຂອງລາວ ຍົກຕົວຢ່າງ high voltage 230 ນີ້ອາດຈະບໍ່ສູງ. ຍົກຕົວຢ່າງວ່າມັນເປັນແບບວ່າ short circuit ເບື້ອງ primary ຫັ້ນ 5 kA ຊະ ແລ້ວເຮົາຈະມາຊອກ short circuit ເບື້ອງ secondary ຂອງ feeder 25 kV ສາມ phase ເນາະ ໂຟນສາມ phase ລະອັນນ່າ ເອົາຕົວຢ່າງແມ່ນເອົາອັນນ່າ ສາຍທີ່ standard ສ່ວນຫຼາຍສາຍໃຫຍ່ທີ່ສຸດຂອງການາດາໃຊ້ແມ່ນ 477 MCM ສາຍເນາະ. ເຮົາຈະມາໄລ່ເບິ່ງວ່າ ໂອເຄ ໃນ 10 ກິໂລແມັດຕໍ່ໄປນີ້ short circuit ທີ່ເຮົາມີ 500 MVA ຫັ້ນນະ power ຫັ້ນນະ ເບື້ອງ medium voltage ຫັ້ນນະ ໃນອັນນ່າ ໄລຍະ 10 ກິໂລແມັດຕໍ່ໄປມັນຈະເປັນເທົ່າໃດ ແມ່ນບໍ່? ເຮົາກໍຕ້ອງມາໄລ່ເບິ່ງວ່າ ໂອເຄ 10 ກິໂລແມັດຕໍ່ໄປ ມັນຈະໄດ້ເທົ່າໃດ? ກໍແນ່ນອນ ເຮົາກໍຕ້ອງມາເບິ່ງໄລ່ຄືນ short circuit ຂອງອັນນ່າ power ທີ່ວ່າເບື້ອງ primary ຫັ້ນຂອງ 230 ເຮົາຈະໄດ້ ຄັນຊິເວົ້າກໍ 1.732 ຄູນໃຫ້ 230 ຄູນໃຫ້ 5 kA ມັນຈະໄດ້ 1990 MVA ເນາະ. ຄັນຊິເອົາມາເບິ່ງໂຕນີ້ເບື້ອງ high voltage ມັນແມ່ນເບິ່ງຊື່ໆ ເຮົາກໍຮູ້ຈັກແລ້ວ ມັນຕົກຢູ່ໃນ weak system. Weak system ແປວ່າມັນ power ເລື່ອງ short circuit ມັນຕ່ຳ. ບັດນີ້ເຮົາກໍມາເຮັດ conversion ເນາະ ຄັນຊິເວົ້າວ່າຊັ້ນ ເພື່ອໃຫ້ເຮົາຢາກຮູ້ຈັກວ່າມັນໄດ້ຈັກ PU ເພາະວ່າອັນນັ້ນເຮົາເອົາ ຍົກຕົວຢ່າງ short circuit basic ຂອງມັນແມ່ນເອົາ 50 MVA ຍົກຕົວຢ່າງ ແລ້ວເຮົາກໍມາໄລ່ເບິ່ງ impedance ຫຼັງຈາກ impedance ເຮົາກໍມາໄລ່ເບິ່ງ source impedance ຂອງລວມ. ອັນນີ້ຂໍໃຫ້ເວົ້າແບບໄວໆ ວ່າຜູ້ໃດອາດກໍຈະໄດ້ຮຽນ ແລະ ໂດຍສະເພາະແມ່ນນັກວິສະວະກອນໄຟຟ້າເນາະ ປີ 3 ບໍ ປີ 4 ບໍ ອາດຈະໄດ້ຮຽນ. ແລ້ວບັດນີ້ເຮົາມາເບິ່ງເລື່ອງ feeder ຂອງມັນວ່າສາຍທີ່ມີຫັ້ນແມ່ນ 477 ເນາະ MCM ເຮົາຈະມາເບິ່ງອັນນ່າ impedance ມັນກິໂລແມັດໜຶ່ງເທົ່າໃດ. ຍົກຕົວຢ່າງໂຕນີ້ ເຮົາມາເບິ່ງກິໂລແມັດ ເຮົາກໍໄປເບິ່ງຢູ່ໃນ table ຂອງສາຍຫັ້ນ ສາຍທີ່ໃຊ້ຫັ້ນ ຍົກຕົວຢ່າງ resistance ມັນແມ່ນ 0.064 ໂອມຕໍ່ກິໂລແມັດ reactance ມັນແມ່ນ X ແມ່ນ 0.08 ໂອມຕໍ່ກິໂລແມັດ. X ມັນຈະໃຫຍ່ກ່ອນ R ຕະຫຼອດ. ອັນນີ້ແມ່ນເວົ້າເລື່ອງ medium voltage ເນາະ. ບັດນີ້ 10 ກິໂລແມັດ ເຮົາກໍມາຄູນແຕ່ລະອັນ R ຄູນໃຫ້ 10 ແລະ X ຄູນໃຫ້ 10 ເຮົາກໍຈະໄດ້ impedance ຂອງສາຍ 10 ກິໂລແມັດຕໍ່ໄປ. ແລ້ວເຮົາກໍມາເບິ່ງເລື່ອງ impedance ຂອງອັນນ່າ source impedance ເບື້ອງ 25 kV ຫັ້ນ ແລ້ວເຮົາກໍມາໄລ່ເບິ່ງ ອັນ ໄລ່ໃຫ້ໂຕນີ້ນີ້ ເຮົາຈະເຫັນ Z source ຫັ້ນປະມານ 1.56 ໂອມເນາະ. ແລ້ວມາເບິ່ງ impedance ຂອງ 10 ກິໂລແມັດຕໍ່ໄປຫັ້ນນະ 10 ກິໂລແມັດຕໍ່ໄປກໍແມ່ນ impedance ຂອງ source ທີ່ຢູ່ເບື້ອງອັນ medium voltage ສົມໃຫ້ impedance ຂອງເຄເບິນທີ່ເຮົາໄດ້ມາທັງໝົດໃຫ້ມັນເປັນ 2.58 ໂອມເນາະ. ບັດນີ້ຫຼັງຈາກໄດ້ໂຕນີ້ມາແລ້ວ ເຮົາກໍມາໄລ່ short circuit ໃນ 10 ກິໂລແມັດຕໍ່ໄປ ມັນຈະຕົກລົງມາເປັນ 5.6 kA ເນາະ. 5.6 kA ແມ່ນ RMS symmetrical. RMS symmetrical ແປວ່າຫຍັງ? ເພາະວ່າໄດ້ໄລ່ short circuit ຂອງ three phase ບໍ່ໄດ້ໄລ່ short circuit ຂອງ mono phase ເນາະ. ເຮົາເຫັນໂຕນີ້ແລ້ວກໍແນ່ນອນເຮົາຈະຮູ້ຈັກວ່າ ໂອ້ ອັນນີ້ເນາະ ມັນເປັນກໍລະນີນີ້ ແລ້ວເຮົາກໍສາມາດມາໄລ່ໂຕ short circuit phase to ground ເອົາມືໃສ່ເນາະ ກໍໄລ່ຄືນໃໝ່ໝົດ ແຕ່ກໍຕ້ອງ ໂຕນີ້ມັນຍາກກວ່າໜ້ອຍໜຶ່ງ ແຕ່ຊິໃຫ້ຄຳຕອບເລີຍ ມັນກໍຕ້ອງຮູ້ຈັກວ່າ positive ຕ້ອງໜຶ່ງ ຕ້ອງຊອກຫາ positive second impedance ເຂົາຮ້ອງ Z1 ແລະ negative second impedance ກໍ Z2 ແລະເຮົາຈະສາມາດໄດ້ອີກຕົວໜຶ່ງແມ່ນ zero second impedance ແມ່ນ Z0 ຕ້ອງໃຫ້ໄດ້ສາມອັນ ເພາະທຸກແນວທີ່ເປັນ asymmetric short circuit ເຮົາຕ້ອງມີສາມ parameter Z1 Z2 and Z0 ເນາະ ເພື່ອມາເຮັດ combine ແລ້ວກໍມາໄລ່ short circuit ໂດຍສະເພາະແມ່ນ imbalance ຫຼື asymmetric ໂຟນຂອງ ຍົກຕົວຢ່າງຟ້າລົງດິນ ໃນກໍລະນີນີ້ ຍົກຕົວຢ່າງເຟສໜຶ່ງລົງດິນໄດ້ປະມານ 4.4 kA RMS symmetrical ເນາະ. ແລ້ວເຮົາຈະເຫັນໜຶ່ງ three phase phone ກັບ one phase phone ນັ້ນ ໂຕ three phase phone ໄດ້ໄລ່ມາແລ້ວແມ່ນ 5.6 kA ແລະໂຕ mono phase two phone ນັ້ນແມ່ນ phase two phone ມັນໄດ້ 4.4. ເມື່ອເຮົາໄລ່ໂຕນີ້ມາໄດ້ ຈຸດປະສົງກໍແປວ່າຫຍັງ? ແປວ່າ feeder ທີ່ເຮົາມີຫັ້ນ ເຮົາຈະມາເບິ່ງວ່າ ໂອ້ ອັນນີ້ປັດຈຸບັນນີ້ເນາະ ມັນ short circuit ໃນ 10 ກິໂລແມັດຕໍ່ມານີ້ ແລະ 10 ກິໂລແມັດຕໍ່ມານີ້ ເຮົາ ດຽວນີ້ນີ້ ແປວ່າຍົກຕົວຢ່າງ ເຮົາຈະເອົາໂຮງງານຂະໜາດນ້ອຍສຳລັບຈະໄປ ອັນນ່າ ເຂົ້າໃນ network ຂອງ medium voltage ຫັ້ນ. ຕົວຢ່າງແມ່ນໂຮງງານທີ່ຈະເອົາເຂົ້າຫັ້ນນະ ທີ່ມັນຈະຖືກ ອັນນ່າ connect ໃສ່ ອັນນ່າ feeder 25 kV ຫັ້ນ ພັດມີ ອັນນ່າ ມໍເຕີໃຫຍ່ໂຕໜຶ່ງເນາະ ມໍເຕີ 1000 ແຮງມ້າ ເປັນມໍເຕີ asynchronous ມໍເຕີ 1000 ແຮງມ້າເນາະ. ຈຸດປະສົງກໍແປວ່າຫຍັງ? ແປວ່າເຮົາເອົາມໍເຕີໂຕນີ້ເຂົ້າ ທັງໆທີ່ວ່າ feeder 25 kV ມັນສາມາດ supply ໄດ້ຈົນເຖິງ 10 15 MVA ເນາະ ແບບບໍ່ມີບັນຫາ ເພາະ transformer ເຮົາມັນ 50 MVA ເນາະ ມັນອາດຈະມີສີ່ຫ້າ feeder ທີ່ແບ່ງປັນກັນເນາະ ແຕ່ມັນບໍ່ equal ຈັກເທື່ອ ບໍ່ທໍ່ກັນຈັກເທື່ອດອກ ມັນແລ້ວແຕ່ load ທີ່ວ່າມີແຕ່ລະ feeder ຍົກຕົວຢ່າງຫ້າ ແຕ່ໂຕນີ້ເຮົາເອົາມໍເຕີໂຕໜຶ່ງໃສ່ ແລ້ວມີໂຮງຈັກໂຮງງານທີ່ບົດອັນໃດອັນໜຶ່ງວ່າຊັ້ນເອົາໄປ ອາດຈະແມ່ນບົດຊີມັງບໍ ອາດຈະແມ່ນເປັນກົງວາເຢີບໍ ຕ່າງໆບໍ ແມ້ແຕ່ມັນມີມໍເຕີໃຫຍ່ໂຕໜຶ່ງທີ່ຢູ່ໃນ network ຫັ້ນ ແມ່ນມໍເຕີ asynchronous ຫັ້ນ 1000 ແຮງມ້າ. ຄຳຖາມກໍແປວ່າ ຂ້ອຍຊິສາມາດ start ມໍເຕີ ອັນ asynchronous induction 1000 ແຮງມ້າ ຈາກ network 25 kV ໄດ້ຫຼືບໍ່? ຄຳຖາມຫັ້ນນະ ເພາະວ່າຄັນບໍ່ໄດ້ກໍແປວ່າເຮົາໄປຕັ້ງໂຮງງານ ແລ້ວເອົາ ອັນນ່າ voltage medium voltage ໄປເນາະ ແລ້ວບັດເມື່ອເຮົາຊິມາ start ມໍເຕີ ແລ້ວມັນບໍ່ເດີນ ແປໂຮງງານແລ້ວລະ ກໍແປ design ເຮັດບໍ່ຖືກ ກໍແປ ມັນກໍເຄີຍຖືກມາ ຕົວເອງກໍເຄີຍໄດ້ຮຽນເນາະ ຕອນນີ້ຮຽນແລ້ວກໍໄດ້ເຄີຍໄດ້ເຮັດໂຮງງານອາລູມິນຽມທີ່ ອັນນັ້ນ ເຂົາເຈົ້າເຮັດມາ ແຕ່ໄດ້ກວດໃຫ້ເຂົາເຈົ້າ ແລ້ວບັດນີ້ເມື່ອມັນບໍ່ເດີນ ມັນກໍ ໂຮງງານຫັ້ນມັນແລ້ວແລ້ວ ພັດໄຟໄປ ອັນໃຊ້ບໍ່ໄດ້ ຍົກຕົວຢ່າງ ອັນນີ້ເຮົາຕ້ອງເບິ່ງໃຫ້ມັນດີ. ໃຊ້ບໍ່ໄດ້ກໍແປວ່າຫຍັງ? ເຮົາຊິມາສະຕາດມໍເຕີມັນລະທຣິບ, ສະຕາດມໍເຕີມັນທຣິບ. ເຫດຜົນຍ້ອນຫຍັງ? ກໍມີສອງບັນຫາ, ໜຶ່ງກໍເລື່ອງໂວນເຕຈ, ສອງກໍເລື່ອງພາວເວີຟັກເຕີມັນຕົກຕ່ຳຫຼາຍເມື່ອມັນສະຕາດແຕ່ລະເທື່ອ. ເຮົາມາເບິ່ງກໍລະນີນີ້ຊະໄປ. 10,000 ແຮງມ້າມັນທໍ່ກັບເທົ່າໃດ? ທໍ່ກັນກັບອັນນ່າ ເພາະ 1 ແຮງມ້າມັນເທົ່າກັນກັບອັນນ່າ 0.746 ມັນໄດ້ 746 ກິໂລວັດເນາະ. ໂນມິໂນ ອັນນ່າ ພາວເວີຂອງມັນ ມັນໃຊ້ 746 ກິໂລວັດ. ແຕ່ໃຫ້ເຂົ້າໃຈວ່າມໍເຕີມັນກໍມີເອຟຟິເຊັນຊີຂອງມັນ, ອັນນີ້ວ່າມໍເຕີດີແລ້ວນີ້ ແມ່ນ 0.95 ແມ່ນ 95 ເປີເຊັນເອຟຟິເຊັນຊີ. ເຮົາມາຫານໃນໂຕນີ້ ແປວ່າມັນກໍຕ້ອງການໄຟຂຶ້ນເພີ່ມຂຶ້ນອີກ. ເວົ້າເລື່ອງໂນມິໂນເປັນ 785 ຍົກຕົວຢ່າງ. ເຫັນບໍ່? ເມື່ອໄດ້ໂຕນີ້ປັບ ແລ້ວເຮົາກໍຈະມາສາມາດເບິ່ງວ່າ ໂນມິໂນຄູເຣັນຫັ້ນນະ ທີ່ມັນໃຊ້ຫັ້ນນະ ມັນໃຊ້ເທົ່າໃດໃນກໍລະນີ 25 kV ອັນບັນດາທ່ານອາດຈະຮູ້ຈັກແລ້ວ ໂຕນີ້ໄລ່ໄດ້ ມັນຈະຕົກປະມານ 20.2 ແອມເນາະ. ບາດນີ້ມາເວົ້າເຖິງເລື່ອງມໍເຕີສະຕາດຕິງເດ້. ບາດນີ້ມໍເຕີສະຕາດຕິງເຮົາສຳຄັນທີ່ສຸດ. ຍົກຕົວຢ່າງຊະ ມໍເຕີທີ່ມັນເອຟຟິເຊັນຊີບໍ່ສູງເນາະ, ມໍເຕີສະຕາດຕິງມັນອາດຈະມີຄູເຣັນສະຕາດຕິງແຕ່ 6 ຫາ 12. ເອົາໂຕນີ້ ໂຕທີ່ວ່າມັນຕ່ຳສຸດຊະໄປ ເອົາໂຕ 6 ເນາະ, ກໍ 6 ຄູນໃຫ້ 20.2 ເຮົາກໍໄດ້ 121 ແອມເນາະ. ເມື່ອເຮົາໄດ້ 121 ແອມ ແລ້ວເຮົາມາໄລ່ເລື່ອງໂວນເຕຈດຣອບ ກ່ຽວກັບມໍເຕີສະຕາດຕິງນີ້ ມັນເປັນເທົ່າໃດ ເຫັນບໍ່? ເຮົາກໍມາຊອກເຖິງເລື່ອງອັນນ່າ ເທເວນິນອິມພີແດນສ໌ ເຫັນຈາກອັນນ່າ ເທີມິໂນຂອງມໍເຕີຫັ້ນ ມັນໄດ້ເທົ່າໃດ? ອັນນີ້ມາໄລ່ເຖິງເລື່ອງອີຄວິວາແລນລຽບຮ້ອຍແລ້ວ Z ອີຄວິວາແລນມັນ 2.58 ໂອມເນາະ. ເມື່ອເຮົາໄດ້ໂຕນີ້ປັບ ເຮົາກໍໄດ້ຫຍັງແດ່? ໜຶ່ງ ເຮົາກໍໄດ້ຄູເຣັນ, ສອງ ເພາະມັນແມ່ນສາມເຟສເນາະ ກໍຕ້ອງໄດ້ຄູນໃຫ້ 1.732 ແລະ ສາມ ກໍແປວ່າ ກໍຕ້ອງແມ່ນຄູເຣັນຄູນໃຫ້ອິມພີແດນສ໌ຂອງອີຄວິວາແລນຫັ້ນ 2.58 ແປວ່າເວລາເຮົາສະຕາດຫັ້ນນະ ໄຟມັນຈະຕົກປະມານ 541 ໂວນ, 541 ໂວນ ເມື່ອເຮົາມາຫານໃຫ້ອັນນ່າ 25 kV ຄູນໃຫ້ 100 ມັນ 2.2 ເປີເຊັນເນາະ. ໃນກໍລະນີນີ້ບໍ່ມີບັນຫາຫຍັງໝົດ ເພາະວ່າ 2.2 ເປີເຊັນນີ້ມັນຕ່ຳກວ່າສະຕານດາດທີ່ມໍເຕີທີ່ຮັບໄດ້ແມ່ນ 10 ຕ້ອງໃຫ້ມັນຕ່ຳກວ່າ 10 ຫາ 15 ເນາະ. ແປວ່າເຮົາສາມາດໃຊ້ຟີດເດີໂຕນີ້ ເພື່ອອັນນ່າ ຄັນຊິເວົ້າ ເພື່ອຕອບສະໜອງອັນໂຮງງານທີ່ມີມໍເຕີໃຫຍ່ 1,000 ແຮງມ້າ. ບັດນີ້ເຮົາມາເບິ່ງ ຍົກຕົວຢ່າງວ່ານີ້ ວິທີເຮັດສະຕາດຕິງມໍເຕີນະ ມັນຈະມີຫຼາຍເຕັກນິກເນາະ. ເຕັກນິກຕົວໜຶ່ງກໍແປວ່າແມ່ນຟູນຄູເຣັນສະຕາດຕິງ ກໍຄູນ 6 ເນາະ. ຕົວນີ້ມັນຕົກ 2.2 ເທື່ອ. ບັດນີ້ຖ້າສົມມຸດຍົກຕົວຢ່າງ ເຮົາຢາກເຮັດໃຫ້ມັນຕົກຕ່ຳຢູ່ກວ່ານີ້ອີກ ມັນກໍມີເຕັກນິກເລື່ອງສະຕາ ເດລຕາສະຕາດຕິງ ມັນກໍມີຊອບສະຕາດຕິງ ມັນກໍມີ VFD, VFD ແມ່ນຫຍັງ? Variable Frequency Driver ມັນຈະເຮັດຕົກລົງ ຕົກລົງ ແປວ່າແນ່ນອນເມື່ອເຮົາປ່ຽນເຕັກໂນໂລຊີເລື່ອງເອເລັກໂທຣນິກເຂົ້າໄປ ຫຼືວ່ານີ້ເຂົ້າໄປ ມັນກໍແພງຂຶ້ນ ແພງຂຶ້ນຕື່ມ ລາງເທື່ອມັນສອງສາມເທົ່າພຸ້ນເນາະ ເພາະວ່າເຕັກໂນໂລຊີໂຕນີ້ມັນກ່ຽວກັບເຕັກໂນໂລຊີພາວເວີເອເລັກໂທຣນິກໝົດເດ້. ອັນນີ້ເຮົາຕ້ອງເຂົ້າໃຈອັນນີ້. ທຽບຈາກ ໜຶ່ງ ຈາກອັນຟູນສະຕາດຕິງຫັ້ນນະ ຫົກເທື່ອມາຫາ VFD ຫັ້ນນະ ແມ່ນ 2.2 ຈົນມາຕົກຕ່ຳກວ່າ 0.5 ເປີເຊັນ. ເມື່ອເຮົາມີບັນຫາ ຕ້ອງໄດ້ໃຊ້ເຕັກນິກຕ່າງໆ ເພື່ອແກ້ໄຂບັນຫາ ເພາະວ່າໂຮງຈັກໂຮງງານມັນແລ້ວແລ້ວ ແລ້ວສະຕາດບໍ່ໄດ້ ກໍແປວ່າຊັບສະເຕຊັນທີ່ວ່າສ້າງມາຫັ້ນ ແປວ່າໃຊ້ບໍ່ໄດ້. ກໍຈຳເປັນຕ້ອງປ່ຽນ drive ໃໝ່ ຕ້ອງປ່ຽນອັນນ່າ starter ໃໝ່ສຳລັບມໍເຕີເນາະ. ອັນນີ້ມັນບັນຫາ ອັນນີ້ອັນໜຶ່ງ ຕົວໜຶ່ງ. ແລ້ວຕໍ່ມາກໍມາເບິ່ງອີກວ່າ ໂອ້ ຍົກຕົວຢ່າງ ຂ້ອຍມີອັນຕົວໜຶ່ງອີກ ແມ່ນວ່າ ແມ່ນມໍເຕີອັນດຽວກັນ ແມ່ນມໍເຕີແມ່ນ 1000 ແຮງມ້າ ແຕ່ຍົກຕົວຢ່າງໂຮງງານຂອງຂ້ອຍພັດແມ່ນ 50 ກິໂລແມັດ ໜ້າທີ່ຫວ່າງໜຶ່ງແມ່ນ 10 ກິໂລແມັດເນາະ. ເຮົາກໍໄລ່ຄືນອີກວ່າ 50 ກິໂລແມັດມັນຊິມີ voltage drop ເທົ່າໃດ ເຮົາກໍຈຳເປັນມາໄລ່ອັນນ່າ feeder impedance ຂອງ 50 ກິໂລແມັດ. ໃນກໍລະນີນີ້ເວົ້າໃຫ້ຟັງແມ່ນສາຍອັນດຽວກັນ sizing ອັນດຽວແມ່ນ 477 MCM ເນາະ 50 ກິໂລແມັດນີ້ ເພື່ອ impedance ຂອງເຄເບິນແມ່ນ 5.10 ໂອມ ແມ່ນບໍ່? ແລ້ວເຮົາມາເບິ່ງອັນນ່າ total Thevenin impedance ອັນ ຢູ່ອັນນ່າ ບ່ອນທີ່ອັນ ເອົາມໍເຕີເຂົ້າໂຮງຈັກໂຮງງານ 50 ກິໂລແມັດຕໍ່ໄປ ກໍແປເຮົາມີ impedance ຂອງ source ຂອງໂຕທີ່ອອກເບື້ອງ 25 kV ແລ້ວກໍຕື່ມ impedance ຂອງສາຍ impedance ຂອງ source ເຮົາກໍໄລ່ແລ້ວແມ່ນ 1.56 ສົມໃຫ້ອັນນ່າ ຂອງສາຍແມ່ນ 5.10 ເນາະ ມັນໄດ້ 6.66. ເຮົາກັບຄືນມາໄລ່ອີກວ່າ voltage drop ມັນເທົ່າໃດ ມໍເຕີເຮົາກໍມໍເຕີໂຕເກົ່າ ແລ້ວມໍເຕີມັນກໍຄູນອັນນ່າ ຄືເວົ້າຫັ້ນລະ ຄູນຫົກເທື່ອ. ບັດນີ້ເຮົາມາໄລ່ໂຕນີ້ ກໍແປວ່າເຮົາມາເບິ່ງ voltage drop ນີ້ 50 ກິໂລແມັດຕໍ່ໄປນີ້ ມັນ voltage drop ມັນແມ່ນ 1396 ໂວນ 1396 ໂວນ ເຮົາມາຫານໃຫ້ 25 kV ເນາະ ແມ່ນ network 25 kV ແມ່ນ voltage ມັນ drop ຫັ້ນ ແມ່ນ 5.6 ເປີເຊັນ. ໃນກໍລະນີຂອງ 5.6 ເປີເຊັນນີ້ ມັນກໍຢູ່ໃນ standard ທີ່ເຮົາເວົ້າຫັ້ນ standard ເຂົາບອກວ່າເພື່ອບໍ່ໃຫ້ມໍເຕີຫັ້ນນະ ມັນອັນນ່າ ເພຫັ້ນນະ ບໍ່ໃຫ້ກາຍ 55 ເປີເຊັນ ກໍແປເຮົາຍັງເຮັດໄດ້ຢູ່ເນາະ ແປມັນຍັງເດີນດີຢູ່ ຍັງສາມາດເດີນດີຢູ່ ແປ design ເຮົາ 50 ກິໂລແມັດຕໍ່ໄປ ແລ້ວມີອັນໂຮງງານໂຕໜຶ່ງ ແລ້ວມີມໍເຕີໃຫຍ່ໂຕນີ້ ເຮົາບໍ່ໄລ່ສະໂຕນ້ອຍໆ ແຕ່ວ່າຄັນມີຫຼາຍນ້ອຍກໍບໍ່ໄລ່ ເພາະມັນຈະມີ ເຂົາຮ້ອງວ່າ load resistive ອັນນີ້ແມ່ນ load inductive ທີ່ວ່ານັ້ນເນາະ. ໂອເຄ ອັນນີ້ແມ່ນໂຕ 50 ກິໂລແມັດ ແລ້ວເຮົາກໍມາເບິ່ງເຕັກນິກອີກ ວ່າເຕັກນິກທີ່ເຮົາມີນີ້ ດຽວນີ້ 5.6 ມັນແມ່ນການສ່ຽງ ເພາະວ່າເຮົາມີຫຼາຍແນວ ອາດຈະເຮັດຜິດ ເພາະບາງເທື່ອ impedance ເຮົາຈະໄລ່ຜິດເນາະ ຂອງສາຍ ມັນກໍຢາກສ່ຽງ ເພາະມັນບໍ່ໄກຈາກອັນນັ້ນ. ເພື່ອບໍ່ຢາກສ່ຽງ ເຮົາກໍຕ້ອງມາໃຊ້ເຕັກນິກອື່ນທີ່ເຮົາຕ້ອງເບິ່ງ ກໍຄືເວົ້າອັນ ແມ່ນໂຕ soft starter ຫຼືວ່າ start delta ຫຼືວ່າ VFD ແມ່ນໂຕໃດທີ່ເໝາະສົມ ຕ້ອງດີໄຊມັນດີໆ ເພາະວ່າສາຍມັນບໍ່ແນ່ນອນເນາະ. ເຫດຜົນມັນບາງ ກ່ຽວກັບເລື່ອງທິດສະດີກັບເລື່ອງພາກປະຕິບັດມັນຕ່າງກັນ ສົມມາສົມຄວນ. ຈັ່ງຊັ້ນທີ່ວ່າຕ້ອງມີ ເຂົາຮ້ອງ proficiency ຫຼືກ່ຽວກັບເລື່ອງ security ກ່ຽວກັບເລື່ອງໂຕນີ້ ແປວ່າດຽວນີ້ມັນ 5.6 ໂຕ 50 ກິໂລແມັດຍັງເດີນຢູ່. ບັດນີ້ເມື່ອ 50 ກິໂລແມັດຍັງເດີນຢູ່ ເຮົາມາເບິ່ງວ່າ ໂອ້ ອັນນ່າ ຍົກຕົວຢ່າງວ່າຂ້ອຍຢາກເຮັດ compensation ເນາະ ໂດຍສະເພາະແມ່ນ compensation ທີ່ວ່າ ຄັນສ່ວນຫຼາຍຄົນຈະເຮັດແບບອັນນ່າ ຄັນຊິເວົ້າແມ່ນເຄີຍຮຽນແບບງ່າຍໆ ກະຍົກຕົວຢ່າງວ່າ ມັນຕົກ 5.6 ແລ້ວ ແລ້ວຖ້າວ່າຢາກໃຫ້ມັນດີຂຶ້ນຕື່ມ ເອົາ bank capacitor ໄປໃສ່ ຍົກຕົວຢ່າງ 2 ເມກາວັດ ອັນນີ້ແມ່ນ static 2 ເມກາວັດ ແລ້ວເຮົາມາໄລ່ຄືນອີກໃນໄລຍະ 10 second ຫັ້ນ voltage ມັນຊິຕົກເທົ່າໃດ ກໍແປວ່າກໍຕ້ອງມາໄລ່ຄືນອີກ ກ່ຽວກັບເລື່ອງວ່າເລື່ອງມໍເຕີນີ້ ເຮົາຕ້ອງເຂົ້າໃຈເນາະ ແລ້ວເຮົາກໍມາເບິ່ງວ່າ ໂອ້ ເພາະວາກຂອງ capacitive ກັບວາກ inductive ມັນຈະລົບກັນ ສອງອັນມັນຈະລົບກັນ ຄັນເວົ້າເລື່ອງແບບງ່າຍໆວ່າຊັ້ນເອົາໄປ. ເຮົາມາເບິ່ງແລ້ວ ເມື່ອເຮົາມາເບິ່ງໂຕນີ້ແລ້ວ ເຮົາກໍມາເບິ່ງວ່າ ໂອ້ ຖ້າຕອນເຮົາບໍ່ມີອັນນັ້ນຫັ້ນນະ ບໍ່ມີແບັງກາປາຊິເຕີ 2 ເມກາວາຫັ້ນນະ ສະໄໝເກົ່າມັນຈະຕ້ອງການເທົ່າໃດ ມໍເຕີນະ ໃນເວລາມັນເຮັດສະຕາດຕິງຫັ້ນນະ ມັນຕ້ອງການ 5 ເພາະມັນແມ່ນຂອງມໍເຕີຊື່ໆ ມັນແມ່ນ 5 ເມກາວາເນາະ. ເຫດຜົນ 5 ຍ້ອນຫຍັງ? ກໍເລື່ອງພາວເວີຟັກເຕີ ກ່ຽວກັບເລື່ອງຕອນມັນສະຕາດເນາະ 5 ແລ້ວເຮົາມາລົບ ເຮົາຍັງເຫຼືອ 3 ເມກາວາ ແປວ່າເນັດເວີດຫັ້ນນະ ເມື່ອເຮົາມາໂຕນີ້ມາຕື່ມ ແປວ່າເຮົາຍັງເຫຼືອ 3 ເມກາວາເນາະ. ແລ້ວເຮົາກໍມາເບິ່ງກ່ຽວກັບເລື່ອງ reactive current ຫຼັງຈາກເຮັດ compensation ເນາະ. ແລ້ວເຮົາກໍມາເບິ່ງໂຕນີ້ ເຮົາຈະເຫັນວ່າມັນກໍມີການປ່ຽນແປງ ແລ້ວເຮົາກໍມາເບິ່ງອີກວ່າ voltage drop ໃນໄລຍະທີ່ເຮົາມີກາປາຊິເຕີມັນມີເທົ່າໃດ ເຫັນບໍ່? ແຕ່ເມື່ອເຮົາໄລ່ລົງມາຕື່ມອີກ voltage ຈາກ 1000 ດຽວນີ້ມັນ 50 ກິໂລແມັດຫັ້ນນະ ດຽວນີ້ມັນຕົກມາປະມານ 902 902 ກໍແປວ່າເຮົາໂວນນີ້ມາຫານໃຫ້ກັບ 25 ກິໂລໂວນ 902 ຫານ 25 ກິໂລໂວນກໍ 3.6 3.6 ແນ່ນອນ ເມື່ອເຮົາກໍເອົາຄອມເພນເຊເຕີ ແບັງຄອມເພນເຊເຕີໃສ່ນີ້ ມັນຈະເຮັດໃຫ້ໂວນເຕຈເຮົານີ້ສູງຂຶ້ນ ແປວ່າມັນຈະຕົກລົງມີແຕ່ 3.6 ກໍແນ່ນອນມັນຖືກຢູ່ໃນພາຣາມິເຕີ ເມື່ອບໍ່ມີກາປາຊິເຕີ ແບັງກາປາຊິເຕີເພື່ອເຮັດຄໍເຣັກຊັນຫັ້ນນະ ຄໍເຣັກຊັນຫັ້ນ ມັນແມ່ນ 5.6 ບັດນີ້ມາໃສ່ໂຕນີ້ກໍແປຕົກລົງ 3.6 ຄັນຊິເວົ້າມັນເຮັດໃຫ້ດີຂຶ້ນຕື່ມເທົ່າໃດ ກໍແປເຮັດໃຫ້ດີຂຶ້ນຕື່ມປະມານ 36 ເປີເຊັນໃນການຕ້ອງການ. ແລ້ວກໍມີຫຼາຍບັນຫາທີ່ວ່າເອົາເປັນຕົວຢ່າງໄດ້ ເລື່ອງສະຕານດາດ ເລື່ອງຫຍັງກໍຕ້ອງແອັບພລາຍ ມັນຖືກໝົດຫັ້ນລະ. ຍັງບໍ່ເວົ້າເຖິງບັນຫາເລື່ອງຍາກຕື່ມ ຍາກຕື່ມກໍແປວ່າຫຍັງ? ໜຶ່ງ ຢາກໃຫ້ເລື່ອງເບິ່ງວ່າມັນມີໂອເວີໂວນເຕຈບໍ່ ຫຼັງຈາກຂ້ອຍເຮັດແອັກເຊເລີເຣຊັນສະຕາດຂອງມໍເຕີຫັ້ນນະ ມັນຈະມີບັນຫາເລື່ອງຟລິກເກີບໍ່ເນາະ ຕາມນອກ IEC ເຮົາຕ້ອງເບິ່ງເດ້ ບໍ່ແມ່ນເບິ່ງແຕ່ໂຕນັ້ນຊື່ໆ ວ່າມັນມີບໍ່ບັນຫາໂຕນີ້ ກໍຈັ່ງຊັ້ນ. ເອົາ ບັດນີ້ເມື່ອມີໂຕນີ້ແລ້ວ ຂ້ອຍຢາກມາເບິ່ງອີກວ່າ ໂອ້ ເຮັດແນວໃດຂ້ອຍຊິເຮັດ optimization ກ່ຽວກັບເລື່ອງ capacitor size ລະຫວ່າງຕື່ມເມກາວາດ ແລະກະລະຫວ່າງຄວາມຍາວຂອງສາຍເນາະ ແລະເບິ່ງວ່າກ່ຽວກັບມັນຈະມີໂອເວີໂວນເຕຈບໍ່ ຫຼັງຈາກຂ້ອຍເຮັດສະຕາດມໍເຕີຂຶ້ນມາ. ກໍມາເບິ່ງໂຕນີ້ ເຮົາກໍຕ້ອງໄລ່ຄືນ ໂຕໜຶ່ງແມ່ນ key reference ຂອງ value ຂອງມັນຫັ້ນ ເວົ້າເຖິງເລື່ອງ motor starting reactive power ກໍຄືເວົ້າຫັ້ນລະ ໄລ່ມາ ດຽວນີ້ມໍເຕີຊື່ໆ ຍາມມັນສະຕາດ ມັນຕ້ອງການມັນເອງຫັ້ນນະ 5 ເມກາວາດເນາະ. ບັດນີ້ຟີເດີ ເຮົາເວົ້າເປັນຟີເດີ impedance ຂອງຟີເດີແມ່ນສູນ ອັນເວົ້າຕາມສາຍມັນຫັ້ນແມ່ນ 0.102 ໂອມຕໍ່ກິໂລແມັດ. ຈະມາເບິ່ງໂຕນີ້ຕາມຄວາມຍາວຂອງສາຍ ວ່າຂ້ອຍຈະເຮັດແນວໃດ ເພື່ອຂ້ອຍເຮັດ sizing ກ່ຽວກັບເລື່ອງກາປາຊິເຕີ ເຂົາຮ້ອງ optimize capacitor sizing ເນາະ ກ່ຽວກັບເລື່ອງ practice ກໍຕ້ອງມາໄລ່ຄືນໃໝ່. ໂອ້ ອັນນັ້ນ ດຽວນີ້ນີ້ເດີ optimize ກໍແປວ່າຫຍັງ? ເອົານີ້ເວົ້າແຕ່ 10 ຫາ 50 ກິໂລແມັດຊະເນາະ. ຟີເດີມັນແນ່ນອນ 10 ກິໂລແມັດ ມັນກະຕ່ຳກະ 1.02 ເຫັນບໍ່? ລະຕອນນັ້ນຫັ້ນແປວ່າກະແນ່ນອນ ເມກາວາດທີ່ວ່າເຮົາເອົາຕື່ມ ຄັນເອົາໂຕນີ້ຫັ້ນເອົາຕື່ມ ຍົກຕົວຢ່າງ 0.5 ຈົນເຖິງ 50 ກິໂລແມັດ ເຮົາກໍຕື່ມ ຕົວຢ່າງແມ່ນ ຄືໄດ້ໄລ່ມາບາງໜຶ່ງນີ້ ມັນຕົກເປັນ 2 ເມກາວາດເນາະ. 20 ກິໂລແມັດເອົາຕື່ມເທົ່າໃດ? 30 ກິໂລແມັດເອົາຕື່ມເທົ່າໃດ? 40 ເອົາຕື່ມເທົ່າໃດ? 50 ແມ່ນເຮົາເອົາ capacity bank ຫັ້ນ 2 ເມກາວາດເນາະ. 2 ເມກາວາດນີ້ມັນຈະເຮັດໃຫ້ ຍາມເຮົາສະຕາດຫັ້ນນະ ໄຟຕົກປະມານ 3.6 3.6 ມັນກໍຢູ່ຕ່ຳກວ່າ 10% ກໍແປວ່າເດີນຕະຫຼອດ. ນອກຈາກໂຕອື່ນຫັ້ນ ເມື່ອເຮົາເຮັດ compensation ຮຽບຮ້ອຍແລ້ວ ທີ່ເອົາວາກໃສ່ຫັ້ນ ກໍແປວ່າໄຟຕົກມັນມີ 1.4 ຫຍັງ ແປຕົກໄຟມັນຕ່ຳລົງເທົ່າໃດ ໜ້ອຍເທົ່າໃດແຮ່ງດີ ເພື່ອມັນບໍ່ລົບກວນມໍເຕີເນາະ ເພາະວ່າ power starting. ບັດນີ້ເມື່ອມາເບິ່ງໂຕນີ້ກໍແນ່ນອນລະ ເມື່ອເຮົາຕື່ມໂຕນີ້ 2 ເມກາວາດເຂົ້າໃນສາຍ 50 ກິໂລແມັດ ກໍແນ່ນອນເຂົາ ມັນເປັນ ເຂົາຮ້ອງວ່າ optimum optimization ເນາະ optimum optimization ຂອງ ກ່ຽວກັບເລື່ອງອັນ voltage drop. ອັນນີ້ອັນກໍບັນຫາໜຶ່ງທີ່ວ່າຫຼາຍປະເທດ ແລະ ທີ່ວ່າກຳລັງພັດທະນາບໍ່ເບິ່ງ ແລ້ວກໍສ້າງໂຮງງານແລ້ວ ແລ້ວກໍບໍ່ເດີນໂຮງງານ ມັນຈະ trip ຕະຫຼອດ ເພາະວ່າມີບັນຫາໂຕນີ້. ເອົາ ບັດນີ້ມາເບິ່ງຕື່ມອີກກ່ຽວກັບເລື່ອງວ່າ ເມື່ອເຮົາເຮັດໂຕນີ້ ແລ້ວມັນມີຜົນສະທ້ອນບໍ່ ກ່ຽວກັບເລື່ອງ over voltage ນີ້ ເພື່ອເຮົາຕ້ອງ ຍາມມັນສະຕາດເນາະ ແລ້ວກໍມີອັນນ່າ capacitor bank ນີ້ 2 ເມກາວາດນີ້ ມັນຈະລົບກວນບໍ່? ມັນຫຼາຍໂພດບໍ່ ຫຼືມັນບໍ່ພໍ? ຄັນຫຼາຍໂພດ ມັນກໍເຮັດ over voltage ໃນຍາມເຮົາສະຕາດເນາະ ຍາມເວລານັ້ນເນາະ. ກໍຈຶ່ງຊັ້ນທີ່ວ່າຕ້ອງໃຫ້ມັນພຽງພໍ ບໍ່ໃຫ້ມັນເກີນ ແລ້ວກໍບໍ່ໃຫ້ມັນຫຼຸດ. ຄັນມັນຫຼຸດກໍແນ່ນອນມັນ voltage drop ມັນຫຼາຍ. ກໍໄດ້ມາກວດຄືນເບິ່ງ ແລ້ວກໍເມື່ອມາກວດຄືນເບິ່ງ ເຮົາເອົາໂຕນີ້ໃສ່ ກໍແນ່ນອນເມື່ອເຮົາມາໄລ່ ມັນ optimum ກໍຍ້ອນວ່າເຮົາຈະເຫັນປະມານ ມັນຕົກປະມານ 1.5% ກໍແປວ່າມັນດີ 1.5% ເມື່ອນັ້ນມັນປັບ ບໍ່ແມ່ນ ຂໍໂທດ ມັນຂຶ້ນຕື່ມ 1.5% ເມື່ອມັນສະຕາດຫັ້ນແລ້ວນະ ເຂົາຮ້ອງວ່າ steady state voltage after motor start ເນາະ ແມ່ນມັນຈະຂຶ້ນຮອດ 1.015 PU ເນາະ ຕາມ standard ຂອງ limit ຂອງມັນຫັ້ນ ກະແມ່ນມັນຢູ່ໃນ limit ເພາະ limit ຂອງ IEC limit ຂອງມັນ ເພາະມັນຕ່ຳກວ່າ limit ຂອງ IEC ເນາະ ສ່ວນຫຼາຍມັນຈະ 10% ອັນນີ້ມັນ ເຮົາຍັງບໍ່ຮອດນີ້ 20% ຍົກຕົວຢ່າງເນາະ ອັນຕ້ອງກວດເບິ່ງຄືນ. ເມື່ອເຮົາມາເບິ່ງໂຕນີ້ແລ້ວກໍແນ່ນອນ ຖ້າວ່ານະ ໂຕ 50 ກິໂລແມັດ ຂ້ອຍລະບໍ່ໄດ້ໄລ່ບໍ່ຫຍັງ ແລ້ວກໍແປວ່າຫຍັງ? ກໍແປວ່າຂ້ອຍເອົາ 2.5 ເມກາວາໃສ່. ເມື່ອເອົາ 2.5 ເມກາວາໃສ່ ກໍແນ່ນອນ ມັນຈະເຮັດໃຫ້ອັນ ມີບັນຫາເລື່ອງຈາກປອສຫັ້ນນະ ມັນແລ້ວຫັ້ນນະ ມັນຈະກາຍເປັນ 1.03 ເຫັນບໍ່? ແລ້ວລາງເທື່ອເຮົາກໍບໍ່ໄດ້ໄລ່ ເຮົາເອົາ 3 ເມກາວາໃສ່ ມັນຈະເປັນ 1.05 ມັນ unacceptable ແລ້ວ ແປວ່າມັນຈະເຮັດໃຫ້ມໍເຕີຫັ້ນມີບັນຫາໃນອະນາຄົດ. ມັນໄຕ້ແລ້ວມັນປິດ ມັນໄຕ້ຫຼາຍປິດຫຼາຍເທື່ອເນາະ. ບັດນີ້ຖ້າຂ້ອຍເອົາໂຕ 3 ມັນຂຶ້ນ 1.05 ບັດນີ້ຂ້ອຍບັດບໍ່ໄລ່ ບັດເອົາ 4 ເອົາ 5 ມັນຂຶ້ນກາຍກັນກັບ 1.05 ກໍແຕ່ມັນມີ over voltage ເຂົາຮ້ອງວ່າ over voltage risk threshold ເນາະ ໂຕນີ້ມັນສຳຄັນທີ່ສຸດ ມັນຈະເຮັດໃຫ້ມໍເຕີມີບັນຫາໃນອະນາຄົດ. ກະບັນຫາທີ່ວ່າເຫັນກະແປວ່າ ກະໂຕນີ້ກະຄ່ອຍໄປວ່າ ໂອ້ ມັນເປັນແບບຊີ້ ເຮົາຕ້ອງເບິ່ງ ເພາະທຸກສິ່ງທຸກຢ່າງກໍຕ້ອງເຊັກ ກະຍ້ອນເຊັກນີ້ກະເປັນເລື່ອງອາໄສປະສົບການແດ່ ວ່າມໍເຕີເອົາໄປໃສ່ ກະມີບາງບັນຫາ 2 ເດືອນມາມໍເຕີໄໝ້ ໃຫ້ເຂົ້າໃຈເດີ້ ມໍເຕີ 1,000 ແຮງມ້າໄໝ້ ໜຶ່ງສັ່ງນີ້ກໍບໍ່ແມ່ນຊິໄດ້ ກໍສ່ວນຫຼາຍມັນ 5-6 ເດືອນເນາະ ຄັນມັນບໍ່ຢູ່ໃນແທັບເລັດ ເຫັນບໍ່? ຄັນມັນຢູ່ໃນແທັບເລັດ ອາດຈະແມ່ນ 2 ທິດ ຫຼືວ່າເຮົາໄປຊອກແລ້ວເຂົາຢາກໃຫ້ເຮົາຈ່າຍແພງໆ ເອົາ ອັນນີ້ບັນຫານີ້ແກ້ໄຂ ມີວິທີແກ້ໄຂເນາະ. ບັດນີ້ມາເບິ່ງອີກ ໂຮງຈັກໂຮງງານພັດໃຫຍ່ຂຶ້ນຕື່ມ ກະແມ່ນຟີເດີ 22 ຫຼື 25 kV ໃນກໍລະນີຂອງປະເທດລາວ. ຍົກຕົວຢ່າງວ່າໂຮງຈັກໂຮງງານໂຕໜຶ່ງ ພັດມີອັນນ່າ ເອົາຕົວຢ່າງເປັນໄລ່ໂຕ ມີສອງມໍເຕີ 1,000 ແຮງມ້າ ເຄ ສາມມໍເຕີ 1,000 ແຮງມ້າ ກັບຄືນມາໄລ່ອີກເບິ່ງດູວ່າ ຈາກໜຶ່ງມໍເຕີຂຶ້ນເປັນສອງ ຂຶ້ນເປັນສາມມໍເຕີ 1,000 ແຮງມ້າ ມັນຈະເຮັດໃຫ້ໄຟເທົ່າໃດ? ຖ້າວ່າເຮົາໃຊ້ເຕັກນິກເກົ່າ ກໍໃຊ້ເຕັກນິກເກົ່າກໍແປວ່າຫຍັງ? ເຫັນບໍ່? ໃຊ້ເຕັກນິກເກົ່າກໍແປວ່າຂ້ອຍຍັງມີຕົວໜຶ່ງຕື່ມທີ່ມີຢູ່ແລ້ວ ທີ່ແມ່ນອັນນ່າ 2 ເມກາວັດ ທີ່ເປັນ capacity bank ທີ່ວ່າຂ້ອຍໄດ້ ຄັນຊິເວົ້າໄດ້ເອົາໃສ່ແລ້ວເນາະ ແຕ່ວ່າມັນພໍບໍ່ລະ? ກັບເມື່ອເຮົາມີສອງມໍເຕີ ແລະ ເຮົາມີສາມມໍເຕີເນາະ ບາດນີ້ມາໄລ່ຄືນເດີ ຍົກຕົວຢ່າງໃຫ້ໄປໄວໆໜ້ອຍໜຶ່ງ ເຮົາກໍໄດ້ມາໄລ່ຄືນ ນີ້ກໍແປວ່າໃນກໍລະນີສອງມໍເຕີ ເຫັນບໍ່? ສອງມໍເຕີນີ້ມາໄລ່ຄືນ ກໍແປວ່າດຽວນີ້ນີ້ແປວ່າຫຍັງ? ກໍເຮົາມີມໍເຕີໜຶ່ງ ຍາມມັນສະຕາດມັນໃຊ້ 10 ເມກາວັດ 5 ເມກາວັດ ສອງມໍເຕີມັນໃຊ້ 10 ບັດເຮົາມີແຕ່ compensation ລົບ ມີແຕ່ 2 ເມກາວັດເນາະ ກໍແປວ່າມັນຍັງມີຢູ່ 5 ເມກາວັດ ມັນຍັງຕ້ອງການຢູ່ 5 ເມກາວັດເນາະ. ບັດນີ້ເຮົາກໍມາໄລ່ເບິ່ງວ່າ reactive current ນີ້ ມັນເທົ່ານີ້ ມັນໄດ້ 185 M ເນາະ. ບັດນີ້ total ຂອງອັນນ່າ current ຍາມມັນເຮັດ starting ຫັ້ນ ມັນຈະເຖິງ 198 M ເນາະ. ບັດນີ້ເຮົາມາໄລ່ເບິ່ງ ກໍແບບນີ້ມັນ ສອງມໍເຕີນີ້ນະ ດຽວນີ້ voltage ມັນຕົກ ໄລ່ແບບອັນງ່າຍໆ ມັນຕົກປະມານ delta V ນີ້ນະ 9.1 ເປີເຊັນ. ໂອເຄ ບັດນີ້ສາມມໍເຕີກໍແປວ່າເຮັດຄືກັນ ສາມມໍເຕີນີ້ voltage drop ຂອງມັນນີ້ 14.7 ເປີເຊັນເນາະ. ແລະ ເປັນໄປໄດ້ບໍ່ 50 ກິໂລແມັດຕໍ່ໄປ ເບິ່ງວ່າສາມາດເປັນໄປໄດ້ບໍ່ ເມື່ອເຮົາມີໂຮງຈັກໂຮງງານສອງມໍເຕີ ແລະ ສາມມໍເຕີ ທັງໆທີ່ feeder ມັນ ໃຫ້ເຂົ້າໃຈໄດ້ feeder 477 ຫັ້ນນະ. ຫຼາຍຄົນກໍບໍ່ເຂົ້າໃຈວ່າ ໂອ້ 477 ຂ້ອຍໄດ້ 500 ແອມ 22 kV ຫຼືວ່າ 25 kV ເນາະ. power ມັນບັກສູງໆ ກໍເອົາຕົວນັ້ນມາໄລ່ ແຕ່ເມື່ອເຮົາມາໄລ່ຕົວນີ້ແລ້ວ ໃນກໍລະນີສອງມໍເຕີມັນຕົກ 9.1 9.1 ມັນ ເຂົາຮ້ອງວ່າ high but acceptable short duration ໃນໄລຍະສັ້ນ ສັ້ນໆ ມັນຊິເຮັດໃຫ້ມໍເຕີລະເບີດ ຫຼືວ່າເພເນາະ ແມ່ນ coil ຂອງມັນໄໝ້ ເພາະມັນສູງໂພດ ເຫັນບໍ່? ມັນຕ່ຳແລ້ວ ບັດນີ້ມັນກໍຕ້ອງໄປເອົາ current ເຂົ້າມາເພື່ອຕອບສະໜອງ power ຍາມມັນເຮັດ starting. ບັດນີ້ສາມມໍເຕີພັດ 14 ໂຕນີ້ມັນ acceptable ມັນບໍ່ແລ້ວ ມັນ not acceptable ແລ້ວ stall flicker risk ເກັບໄປ 14 ເປີເຊັນ ເຮົາເວົ້າ 10 ເດ້ ຫວ່າງໜຶ່ງ ໂຕ 9.1 ນີ້ເຂົາຍັງວ່າມັນອັນນັ້ນ. ເມື່ອມັນເປັນແບບຊີ້ ກໍແປວ່າໂຮງຈັກໂຮງງານທີ່ເຮົາສ້າງແລ້ວ ແລ້ວເຮົາກໍ ໂອ້ ມັນຊິເດີນເດ້ ມັນອັນນັ້ນ ແຕ່ວ່າເຮົາລະບໍ່ຄິດ ບັດເມື່ອໄປໄຕ້ໄຟລຽບຮ້ອຍ ໂຮງຈັກໂຮງງານແລ້ວ ແລ້ວມາອັນ start ເບິ່ງ ກໍເລີຍບໍ່ເດີນ. ໜຶ່ງ ມັນຈະ trip ເພື່ອມັນ protection ບໍ່ໃຫ້ມັນອັນນ່າ ມໍເຕີເນາະ. ເມື່ອມັນ trip ແລ້ວກໍແປວ່າເຮົາເຮັດແນວໃດມັນກໍ trip ຄືເກົ່າ ກໍແປວ່າມັນບໍ່ເດີນ ແປວ່າ design ບໍ່ຖືກ. Design ບໍ່ຖືກ ກໍໃຫ້ເຂົ້າໃຈວ່າແມ່ນຜູ້ໃດ design ຕາມທຳນາກໍນັກວິສະວະກອນໄຟຟ້ານະເນາະ ທີ່ມີປະສົບປະການ. ຊຸມື້ນີ້ພັດມີ software ມາຕື່ມ ເລື່ອງ Easy Power ບໍ ເລື່ອງ ETAP ບໍ ເລື່ອງ Sim Distribution ບໍ Sim Starting ບໍ ມີຫຼາຍໂພດ ປະມານຫ້າຫົກ software ທີ່ໃຊ້ ແຕ່ວ່າຄັນໃຊ້ບໍ່ເປັນກໍມີບັນຫາ. ເມື່ອມີບັນຫາໄປຊີ້ກໍແນ່ນອນ ອັນ ໂຮງຈັກໂຮງງານ ຍົກຕົວຢ່າງ 20 ລ້ານ 30 ລ້ານ ໂອເຄ ຂະໜາດນີ້ 20 30 ລ້ານ ເພາະເອົາໄຟເຂົ້າປະມານ 1 ຫາ 5 MVA ຫາ 3 4 MVA ເນາະ ແຕ່ບັດຊິມາໃຫ້ມັນເດີນພັດບໍ່ເດີນຊະ. ກໍແປວ່າໄດ້ຈຳເປັນມາແປງໂຕນີ້ ສາຍໄຟມັນຍາວຫຼາຍ ໂຮງງານຊິເລີ່ມ ເມື່ອວ່າມັນບໍ່ design ບໍ່ໄດ້ ແປວ່າເຮັດແນວໃດມັນກໍບໍ່ໄດ້ ເພາະວ່າໄຟມັນບໍ່ສາມາດຕອບສະໜອງໄດ້. ກໍເຕັກນິກມັນມີ ກໍຄືເວົ້າມາຫວ່າງໜຶ່ງນີ້. ເອົາ ບາດນີ້ມາເບິ່ງແລ້ວກໍຄືເຮົາຮູ້ແຫຼະ ມັນບໍ່ເດີນ ມັນບໍ່ເດີນກໍ ບາດນີ້ເຮົາມາເບິ່ງອີກວ່າ ໂອ້ ວິທີແກ້ໄຂມີຫຍັງຕ່າງໆນີ້ ມັນກໍມີຕະຫຼອດ ແຕ່ວ່າສິ່ງທີ່ມັນແລ້ວໄປແລ້ວ ມັນກໍເປັນສິ່ງທີ່ວ່າການຜິດພາດດ້ານ professional ເນາະ ຄັນຊິເວົ້າ ຜູ້ເຂົາ ບໍລິສັດເຂົາຊິເລີ່ມ ເຂົາໄດ້ຖ້າອີກ 6 ເດືອນ ຈັ່ງຜະລິດໄດ້ 4 ເດືອນ ຜະລິດໄດ້ ພໍໄດ້ປ່ຽນເຕັກໂນໂລຊີໃໝ່ເນາະ. ເຮົາມາເບິ່ງຂະໜາດສາຍທີ່ມັນມີເນາະ ຫວ່າງໜຶ່ງເຮົາເອົາສາຍ 477 MCM ແລ້ວເຮົາມາເບິ່ງສາຍຕົວນ້ອຍ ທີ່ວ່າບາງປະເທດໃຊ້ໂດຍບໍ່ໄດ້ໄລ່ມັນຖືກຕ້ອງຫັ້ນນະ. ຕົວນ້ອຍກໍຍົກຕົວຢ່າງ ເຮົາເອົາຊະ ຍົກຕົວຢ່າງຄືບາງປະເທດທີ່ມີສະຕານດາດເຂົາໃຊ້ ແລ້ວເຂົາກໍໄລ່ຮຽບຮ້ອຍແລ້ວ ກໍ 300 400 477 600 750 ສູງສຸດເນາະ. ເມື່ອເຮົາເອົາສາຍໃຫຍ່ຂຶ້ນໄປ ແນ່ນອນ impedance ຄື resistance ມັນກໍຕ່ຳ ແລ້ວກໍ X ແມ່ນ reactance ມັນກໍຕ່ຳເນາະ ມັນກໍ ແມ່ນຂອງທຳມະດາເນາະ. ກໍຈຶ່ງຊັ້ນທີ່ວ່າຕ້ອງໄດ້ໄລ່ຄືນໃໝ່ໝົດ ກ່ຽວຕົວນີ້ ຕົວນີ້ເອົາເວົ້າເລື່ອງ ສ່ວນຫຼາຍມັນເລື່ອງ medium voltage high voltage ນີ້ ສ່ວນຫຼາຍມັນຈະແມ່ນອາລູມິນຽມເກືອບໝົດເດີ້. ໜຶ່ງມັນກໍຖືກ ສອງມັນກໍ ຄັນຊິເວົ້າຄົດໄດ້ແບບສະບາຍວ່າຊັ້ນເນາະ. ບາດນີ້ເຮົາມາເວົ້າເລື່ອງອັນໂຕ 50 ຫຼັກ 50 ຫຼັກ ເຮົາມາເບິ່ງຟີເດີມັນ ເຮົາກໍຕ້ອງໄລ່ຟີເດີມັນ ກໍແນ່ນອນເມື່ອເອົາສາຍລົງຕ່ຳ 50 ຫຼັກ impedance ມັນກໍສູງຂຶ້ນ ກໍ 6.6 ໂອມ. ບາດນີ້ລົງມາ 750 ມັນຕົກລົງມາ 4.2 ໂອມໃນ 50 ຫຼັກເນາະ. ແລ້ວກໍກັບຄືນມາອີກ ເຮັດໄດ້ບໍ່? ຍົກຕົວຢ່າງເອົາ ກໍແນ່ນອນເຮົາເຮັດແບບເກົ່າ ເອົາສອງມໍເຕີ ເອົາສອງມໍເຕີນີ້ ໂຕ 300 ມັນກໍບໍ່ຜ່ານ ເພາະວ່າ voltage drop ມັນ 11.1 ໂຕ 400 ກໍ 9.8 ກໍບໍ່ຜ່ານ ໂຕ 477 ກໍບໍ່ຜ່ານ 9.1 ໂຕ 600 ກໍບໍ່ຜ່ານ 8.5 ແບບວ່າສ່ຽງໝົດ ເພາະວ່າມັນໃກ້ 10 ເປີເຊັນ ແລະ ໂຕໃຫຍ່ສຸດ ອັນສ່ວນຫຼາຍກໍປະເທດພັດທະນາ ກຳລັງພັດທະນາ ເຂົາຈະບໍ່ໃຊ້ ເພາະວ່າມັນໃຫຍ່ຫຼາຍ ມັນຕົກປະມານ 7.8 7.8 ມັນກໍຍັງຂອບເຂດທີ່ວ່າລະຫວ່າງທິດສະດີກັບພາກປະຕິບັດ ມັນຍັງບໍ່ທັນມີ coefficient ເນາະ ເລື່ອງ factor security ສູງເທື່ອ ລະຫວ່າງ 10 ເປີເຊັນ ຫາ 7.8. ບາດນີ້ມາເອົາໂຕສາມມໍເຕີ 1000 ແຮງມ້າຊະ ເຮົາມາເຮັດ starting ນີ້ ເຮັດ loss ຕ່າງໆນີ້ ແຕ່ໂຕນີ້ບໍ່ຜ່ານຈັກໂຕເລີຍ ແຕ່ສາຍໃດກໍບໍ່ຜ່ານເນາະ ບໍ່ຜ່ານກໍແປວ່າມັນ drop ມັນສູງຫຼາຍ. ຄັນເອົາໂຕ 300 MCM ມັນ 17.9 ໂຕ 400 15.7 ໂຕ 477 ແມ່ນ 14.7 ໂຕ 600 ແມ່ນ 13.8 ໂຕ 750 ແມ່ນ 12.7 ກໍບໍ່ຜ່ານຈັກອັນ. ກໍແປໂຮງງານເຮັດແລ້ວລະ ກໍກັບຄືນມາຄືເກົ່າ ເພາະດຽວຢູ່ນີ້ມັນກໍມີ ເມື່ອມັນມີບັນຫາໂຕນີ້ແລ້ວ ເຂົາກໍເຮັດກວດຄືນເນາະ. ອັນຕົວເອງກໍເຄີຍມີໂອກາດ ຄັນຊິເວົ້າໃນຊີວິດໄດ້ເປັນ inspector ວ່າຊັ້ນເຖາະໄປ ກ່ຽວກັບເລື່ອງກວດເລື່ອງການຄິດໄລ່ຫຍັງຕ່າງໆຂອງນັກວິສະວະກອນໄຟຟ້າຢູ່ນີ້ ເຂົາຮ້ອງວ່ານັ້ນ inspector ກ່ຽວກັບເລື່ອງວິຊາການເນາະ ກວດທີ່ວ່າໂດຍສະເພາະແມ່ນລູກຄ້າທີ່ວ່າລົງທຶນແລ້ວມາເບິ່ງວ່າເປັນຫຍັງວ່າມັນມີບັນຫາ. ແນ່ນອນກັບຜູ້ທີ່ເຮັດຫັ້ນ ຄັນເວົ້າຢູ່ນີ້ engineer ເຂົາຕ້ອງຮັບຜິດຊອບ ໜຶ່ງກໍແມ່ນຕໍ່ໜ້າອົງການ engineer ສອງກໍແມ່ນກ່ຽວກັບບໍລິສັດ ແມ່ນບໍລິສັດຕ້ອງຈ່າຍແກ້ໄຂບັນຫາ. ກໍຄັນຊິເວົ້າກໍ ເພາະວ່າ ຍົກຕົວຢ່າງ 3 ເດືອນບໍ່ໄດ້ຜະລິດ 6 ເດືອນບໍ່ໄດ້ຜະລິດ ຊົ່ວຊິແກ້ໄຂບັນຫາສາຍບໍ່ພໍ ສາຍໃຫຍ່ບໍ່ ຫຼືຫຍັງ. ຍົກຕົວຢ່າງວ່າກໍລະນີສາຍອັນນ່າ ຈຳເປັນເອົາສາຍໃຫຍ່ ກໍແນ່ນອນກໍຕ້ອງໄດ້ປ່ຽນສາຍນ້ອຍ 50 ຫຼັກເນາະ ເອົາສາຍ ຍົກຕົວຢ່າງ ປ່ຽນຂຶ້ນມາຈາກ 477 ມາເປັນ 700 ແບບຊີ້ 750 ແບບຊີ້ ແຕ່ປ່ຽນໝົດຟີເດີ 50 ຫຼັກ ແລ້ວລາຄາເທົ່າໃດບັດນີ້ນະ? ຍົກຕົວຢ່າງວ່າ ເອົາອີງໃສ່ເຕັກນິກຂອງສາຍ. ມາຮອດນີ້ກໍຄິດວ່າມັນເປັນໂອກາດໜຶ່ງທີ່ໄດ້ແລກປ່ຽນເນາະ ຄຳຄິດຄຳເຫັນ. ບາດນີ້ເຮົາມາເບິ່ງອີກເດ້ ມີຫຼາຍສິ່ງຫຼາຍຢ່າງ. ອັນນີ້ຈະເຮັດເອພິໂຊດໜຶ່ງປະມານຊົ່ວໂມງໜຶ່ງ ເພື່ອຈະເອົາເຂົ້າໃນອັນ YouTube ເພື່ອແລກປ່ຽນຄຳຄິດຄວາມເຫັນ ອີງໃສ່ວຽກງານທີ່ໄດ້ເຮັດມານະ ເກືອບ 37 38 ປີ ກ່ຽວກັບເລື່ອງດີໄຊເນັດເວີກເນາະ X high voltage, high voltage, medium voltage, low voltage ຈັ່ງຊັ້ນ. ຄຳຖາມມີອີກບາດນີ້ ໂຕໜຶ່ງອີກທີ່ວ່າສຳຄັນນະ ເປັນສິ່ງສຳຄັນທີ່ສຸດ ແມ່ນເນັດເວີກຕາຂ່າຍຂອງບາງປະເທດມັນຕ່ຳອີ່ຫຼີ. ໜຶ່ງ ຍ້ອນວ່າມັນລົງລາຍ transmission line ມັນຍາວ ບາງປະເທດ ໂດຍປະເທດທີ່ພັດທະນາເນາະ ມີ substation ແຕ່ substation ຫັ້ນມັນຖືກ ຄັນຊິເວົ້າແມ່ນ connect ໃສ່ເນັດເວີກທີ່ໄກຈາກເຂື່ອນ. ກະເອົາຕົວຢ່າງຊະໄປ ເນັດເວີກ 230 ແຕ່ວ່າ current ເຮົາຈຳເປັນຕ້ອງກວດຕະຫຼອດ. ຫວ່າງໜຶ່ງນີ້ current ໂຕ 230 ຫັ້ນ ເຮົາເອົາ ຍົກຕົວຢ່າງ ມັນແມ່ນ weak network ມັນໃຫ້ 5 kA ເນາະ ເປັນ current short circuit ເຮົາຈະເອົາເປັນ power short circuit ກໍໄດ້ ແມ່ນ power ອັນ apparent power short circuit ກໍໄດ້ ແຕ່ມັນເປັນ PSC ເນາະ short circuit. ບາດນີ້ມາເອົາໂຕນີ້ເປັນອັນ ຍົກຕົວຢ່າງໂຕຕື່ມອີກ ກໍແປວ່າຫຍັງ? ເອົາເນັດເວີກໂຕເກົ່າ 230 ແຕ່ເບື້ອງເນັດເວີກຫັ້ນມັນ ເຂົາຮ້ອງ very very weak network ແປວ່າ short circuit ຂອງມັນມີແຕ່ 2 kA ເພາະມັນໄກຈາກເຂື່ອນຫຼາຍ ໄກຈາກອັນສາຍສະຖານີໃຫຍ່ທີ່ supply ໂຕນີ້. ຍົກຕົວຢ່າງມາແຕ່ສະຖານີ 500 kV ແຕ່ມັນໄກຫຼາຍ ມັນກາຍກຳນົດມັນເນາະ ແລະ ສະຖານີ 500 kV ທີ່ລົງມາເປັນ 230 kV ຫັ້ນ ພັດອັນ transformer ໄມ້ ອັນ main transformer ມັນມີແຕ່ 100 200 ມັນຕ່ຳ. ອັນນີ້ມັນ ອັນຍົກຕົວຢ່າງມັນ 150 ຫຼັກ 250 ຫຼັກ ແລ້ວເຮັດໃຫ້ short circuit ໂຕນີ້ຕົກລົງມາ ຍົກຕົວຢ່າງໃຫ້ຕົກລົງມາຮອດເປັນ 2 kA ເປັນ current short circuit. ລາວກໍກັບຄືນມາໄລ່ອີກວ່າ current short circuit ເບື້ອງ primary 230 ນີ້ ສາມາດເຮັດໃຫ້ເຮົາມີບັນຫາໄດ້ບໍ່? ກໍກໍລະນີຄືເກົ່າ ໜຶ່ງ ເຮົາຈະໜຶ່ງ ມໍເຕີ 1000 ແຮງມ້າ ສອງ ຈະເອົາມໍເຕີສອງອັນ 1000 ແຮງມ້າ ສາມ ຈະເອົາມໍເຕີສາມອັນ 1000 ແຮງມ້າ ແລ້ວໂຮງຈັກໂຮງງານມັນຢູ່ 50 ຫຼັກຕໍ່ໄປ ແລ້ວກໍໃຊ້ເຄເບິນ ກໍຄືເວົ້າຫັ້ນລະ ແມ່ນເຄເບິນ standard ແມ່ນ 477 MCM 50 ກິໂລແມັດຕໍ່ໄປ. ກໍກັບຄືນມາໄລ່ອີກໂຕນີ້ ຍ້ອນວ່າ weak very weak network 230 ນີ້ ຈະແກ້ໄຂບັນຫາໄດ້ແນວໃດ ແລ້ວມັນຈະມີບັນຫາເພີ່ມແນວໃດ? ກໍແນ່ນອນ ເມື່ອເຮົາມາເບິ່ງ ຄັນເອົາໂຕມໍເຕີໜຶ່ງຫັ້ນ 50 ຫຼັກຫັ້ນ ກໍ voltage drop ມັນຫັ້ນນະ ແມ່ນ 4.3 ເຊ ໂອເຄ ຕົກລົງຫວ່າງໜຶ່ງແມ່ນ 3 ໜຶ່ງຈຸດປາຍເນາະ ມັນຂຶ້ນມາເປັນ 4.3 ໂຕສອງມໍເຕີມັນເປັນ 8.6 ລະ ມັນຢູ່ໃນຂອບເຂດລະ. ບາດນີ້ໂຕສາມມໍເຕີ ສາມມໍເຕີ 50 ກິໂລແມັດຕໍ່ໄປ 12.9 ກໍແປເວົ້າແບບພາສາອັງກິດໜ້ອຍໜຶ່ງ ກໍຮ້ອງວ່າ not acceptable ເນາະ ເປັນໄປບໍ່ໄດ້. ແຕ່ໂຕສອງມໍເຕີກໍຍັງຍາກ ຈຶ່ງຊັ້ນທີ່ວ່າ ເຮົາລະຄິດວ່າ ໂອ້ feeder ໂຕນີ້ມັນສາມາດໃຫ້ current ຜ່ານໄດ້ຮອດ 500 ແອມ 500 ແອມ ມັນໃຫ້ເຂົ້າໃຈໄດ້ 25 kV ໄລ່ເລື່ອງທິດສະດີມັນ 20 ປາຍ MVA 22 kV ໄລ່ເລື່ອງທິດສະດີມັນ 16 17 MVA ເຮົາມີແຕ່ໃຊ້ມີແຕ່ 2 MVA ຊື່ໆ. ຫຼື 3 MV ບໍ ໂຕ 2 MV ກໍບໍ່ຢາກຜ່ານ ໂຕ 3 MV ມັນກໍບໍ່ຜ່ານ ເພາະລະຫວ່າງ 8.6 ມັນຢູ່ແບບວ່າສ່ຽງນະ ລະ 12.9 ຈຶ່ງຊັ້ນທີ່ວ່າ ແລ້ວກໍມາຕື່ມໃສ່ ຍົກຕົວຢ່າງ ອັນ ສຳລັບໜຶ່ງມໍເຕີ ບັດນີ້ເຮົາມາເອົາ capacity bank ຕື່ມ ເຮົາຫວ່າງໜຶ່ງເຮົາບໍ່ຖືເນາະ ໂຕເອົາ capacity bank ມາຕື່ມ ກໍແນ່ນອນເອົາ capacity bank ມາຕື່ມ ໂຕ 10 ຫຼັກນີ້ແມ່ນຜ່ານເນາະ ໂຕ 25 ຫຼັກນີ້ແປວ່າມັນຢູ່ໃນຂອບເຂດ ເພາະມັນຕ້ອງການ 1 ຫາ 2 ເມກາວັດ ແປວ່າເຮົາຈຳເປັນຕ້ອງມາຕື່ມ 2 ເມກາວັດ ຖ້າໂຮງງານເຮົາຢູ່ 25 ຫຼັກຈາກ substation ຫັ້ນ high voltage ຫາ medium voltage ຫັ້ນ ມັນຜ່ານ. ບັດນີ້ 50 ຫຼັກຕໍ່ມາ ໂຕເຮົາເອົາໃສ່ 2 ເມກາວັດຫັ້ນ ມັນບໍ່ພໍ ຕ້ອງເອົາຕື່ມເປັນ 3 ເມກາວັດ ເພາະ voltage ມັນ drop ຫຼາຍ. ຈະຈຶ່ງຊັ້ນທີ່ວ່າ ທຸກສິ່ງທຸກຢ່າງ ເຮົາກໍໄດ້ເບິ່ງນຳກັນວ່າ ໂອ້ ອັນນີ້ເປັນສິ່ງສຳຄັນ. ເຮົາຍັງບໍ່ທັນເວົ້າເຖິງ load flow ເທື່ອ ກໍຄືເວົ້ານະ ຖ້າວ່າ voltage ມັນ drop ຫຼາຍເນາະ ມັນກໍແນ່ນອນເຮົາມີ loss ຢູ່ແລ້ວ. Loss ໂຕນີ້ກໍແມ່ນ loss ກ່ຽວກັບເລື່ອງເສຍເງິນວ່າຊັ້ນຕໍ່ໄປ. ອັນນີ້ທຸກສິ່ງທຸກຢ່າງທີ່ໄລ່ໃຫ້ທ່ານເບິ່ງນີ້ນະ ໃນຢູ່ນີ້ນີ້ນະ ມື້ນີ້ນີ້ເປັນວ່າ ແມ່ນກ່ຽວກັບເລື່ອງໃຊ້ເລື່ອງ standard IEEE 60906 short circuit table ບໍ ເລື່ອງ optimize capacitor ອີງຕາມກິໂລແມັດ curve ບໍ ຫຼືວ່າກ່ຽວກັບເລື່ອງ protection relay setting ເພາະວ່າມັນຈະລົບກວນເນາະ. ບັດນີ້ຫຼັງຈາກແລ້ວຫຼາຍບັນຫາລະ ມາຮອດນີ້ຄິດວ່າ ອັນນ່າ ໃຫ້ເປັນ episode ໜຶ່ງ ຈຶ່ງຊັ້ນແຕ່ວ່າ ກໍເປັນຄຳຖາມຫັ້ນແຫຼະ ສຳລັບອັນນ່າ ບາງປະເທດ ກໍຕົວເອງກໍໄດ້ສອນແດ່ ແລ້ວກໍພະຍາຍາມຄົ້ນຄວ້າ ວ່າຊັ້ນໄປຮຽນ ມັນກໍບໍ່ມີມື້ຈົບປານໃດນະໄປ ກໍຈຶ່ງຊັ້ນທີ່ວ່າຢາກແບ່ງປັນໃຫ້ອັນນ່າ ບັນດາເພື່ອນທີ່ວ່າ ໜຶ່ງ ເວົ້າພາສາລາວ ກໍຈຸດປະສົງກໍຢາກໃຫ້ເຮົາເອົາມາພິຈາລະນາໃນການເຮັດໂຄງການຕ່າງໆ ເພື່ອຕອບສະໜອງ ເພາະວ່າບ້ານເຮົາມັນກໍເປັນປະເທດກຳລັງພັດທະນາເນາະ feeder ຍາວຫຼາຍ ກໍແປວ່າເຮົາມີ loss ຫຼາຍ ເຮັດໃຫ້ເງິນເຮົາເສຍຫຼາຍເຕີບ ເພາະອັນນີ້ຮຽນມາແຕ່ປະເທດໂຄງການຫວຽດນາມ ແລ້ວກໍບາງໂຄງການອື່ນໆທີ່ວ່າໄດ້ຮຽນມາ ເພາະວ່າໄດ້ເຮັດກ່ຽວກັບເລື່ອງ rehabilitation network high voltage medium voltage ຢູ່ຫວຽດນາມ ແລ້ວກໍຢູ່ນີ້ກໍໄດ້ຮຽນ ສຳມະນຳກໍໄດ້ສອນອີກ ກ່ຽວກັບເລື່ອງແກ້ໄຂເລື່ອງ loss ຕ່າງໆ ແລະ software ຕ່າງໆຫັ້ນ ມັນເປັນເຄື່ອງມື ຄັນເຮົາບໍ່ຮູ້ຈັກໃຊ້ ແປວ່າ software ມັນຊ່ວຍເຮົາຊື່ໆ ຊ່ວຍເລື່ອງໄລ່ຊື່ໆ ມັນບໍ່ຄິດໃຫ້ໄດ້ດອກ ກໍຄືທຸກແນວຫັ້ນແຫຼະ. ກໍຈັ່ງຊັ້ນມາຮອດນີ້ໃຫ້ຖືເປັນ episode ໜຶ່ງເນາະ ແລະຂໍຝາກໄວ້ episode ທີສອງນີ້ ແປວ່າເຮັດແນວໃດເຮົາຈະແກ້ໄຂບັນຫາທີ່ເຂົາຮ້ອງວ່າ maximum motor without compensation ເນາະ ໂດຍແມ່ນເອົາໃຊ້ ຍົກຕົວຢ່າງ ສອງມໍເຕີ ແລ້ວກໍເບິ່ງຕາມໄລຍະຍາວ ເຮົາເຮັດແນວໃດເພື່ອໃຫ້ມັນຫຼຸດຜ່ອນການເສຍ ໂດຍເຂົາຮ້ອງວ່າ permanent loading ກໍຄືເວົ້າຫັ້ນແຫຼະ ເມື່ອ voltage ມັນຕົກ ແລ້ວກະສາຍມັນຍາວ ກໍຍ້ອນຄວາມຮ້ອນ current ມັນຜ່ານ ເຂົາຮ້ອງ heating power ຫັ້ນ ມັນກະເຮັດໃຫ້ power ເຮົາຕົກ ແລ້ວກະເສຍເງິນ 10 ເປີເຊັນ 15 ເປີເຊັນ ບໍ ຍົກຕົວຢ່າງ 15 ເປີເຊັນ ຄັນໃບບິນ ໃບບິນ 100,000 ກໍຕື່ມເປັນ 150,000 ແມ່ນບໍ່? ຍົກຕົວຢ່າງຕົວນີ້ ເຮັດໃຫ້ເຮົາສາມາດຫຼຸດລົງໄດ້ ເຮົາຈະສາມາດເຮັດເກືອບໄດ້ເກືອບທຸກ feeder ທຸກ feeder 22 kV ຖ້າເຮົາກວດໄດ້ດີ ຍັງບໍ່ທັນເວົ້າເຖິງບັນຫາທີ່ມັນເຮັດໃຫ້ປັດຈຸບັນນີ້ ກໍເປັນປະເທດຫຼາຍທຸກປະເທດ ໂດຍສະເພາະແມ່ນເອົາຕົວ EV charging ນີ້ເຂົ້ານີ້ ໂຕນີ້ຈະສ້າງບັນຫາສົມມາສົມຄວນໃຫ້ network medium voltage ຂອງທຸກປະເທດ ເພາະວ່າ EV charging ໝົດທຸກບ່ອນທຸກແນວ ມັນເລື່ອງ power electronic ໝົດເນາະ. ຜູ້ໃດເຂົ້າໃຈເລື່ອງ power electronic ໄດ້ຮຽນເລື່ອງ power electronic ແລ້ວກໍໄດ້ໄລ່ເລື່ອງ power electronic ຈະເຂົ້າໃຈວ່າມັນລົບກວນ ມັນຈະມີບັນຫາໜຶ່ງເລື່ອງ harmonic ເລື່ອງ IEEE ອັນນ່າ ມັນມີ number ມັນ ທີ່ເຮົາຈຳເປັນຕ້ອງນັບຖື ເພື່ອເຮັດໃຫ້ມັນຫຼຸດຜ່ອນການສູນເສຍ. ເອົາມານີ້ເພື່ອຂັ້ນຕໍ່ໄປ ມັນ episode ຕໍ່ໄປ ມັນຍັງມີຫຼາຍ episode episode ຕໍ່ໄປຈະເວົ້າເຖິງເຮັດແນວໃດເຮົາຈະເຮັດ maximization ກ່ຽວກັບເລື່ອງ ມໍເຕີ ຫຼັງຈາກທີ່ບໍ່ມີ compensation ສອງ motor starting ມັນຈະກ່ຽວກັບເລື່ອງ motor starting ຕະຫຼອດ ເພາະມັນບໍ່ແມ່ນ resistive load ມັນແມ່ນ inductive load ແປວ່າມັນ dynamic ມັນບໍ່ແມ່ນ static ເນາະ. ຄັນ resistive load ມັນແມ່ນ static ໂຕນີ້ມັນ dynamic ເພາະ dynamic ຍ້ອນຫຍັງ ມັນປ່ຽນໄປປ່ຽນມາຢູ່ ແລ້ວແຕ່ວ່າຄວາມຕ້ອງການຂອງມໍເຕີ ເມື່ອໃດມັນໄປພໍ້ສິ່ງທີ່ວ່າແຂງ ຄືຍົກຕົວຢ່າງໂຮງງານບົດບໍ ມີຫຍັງຕ່າງໆ ເອົານ້ຳໜັກເຂົ້າແບບໄວໆ ແບບຊີ້ຕ່າງໆ ມໍເຕີແນ່ນອນ ເມື່ອມັນພົບໂຕນີ້ ມັນກໍຕ້ອງຈຳເປັນເພື່ອເຮັດ compensation ມັນຕ້ອງເພີ່ມພະລັງງານ ເພື່ອເຮັດໃຫ້ມັນສາມາດມີ stability ຕະຫຼອດເນາະ. ເອົາ ມາຮອດນີ້ກໍຂໍຂອບໃຈ ແລ້ວກໍໃຫ້ເປັນ episode ຕໍ່ໄປເນາະ. ຂອບໃຈເດີ້.